ຕືອນນັກຂັບຂີ່ລາວຂ້າມໄປຂັບລົດຢູ່ຝັ່ງໄທ, ໜຸ່ມລາວຂັບລົດເກີນຄວາມໄວຖືກປັບໃໝ 2000 ບາດ. ວັນທີ 28 ມີນາ 2026 ຜູ້ໃຊ້ເຟສບຸກຊື່ເປິ້ນ ໄດ້ໂພສຂໍ້ມູນຝາກເຕືອນນັກຂັບຂີ່ລາວທີ່ຂ້າມໄປຂັບຂີ່ຢູ່ຝັ່ງໄທວ່າ ຝາກເຕືອນນັກຂັບຂີ່ທັງຫຼາຍທີ່ຂີ່ລົດໄປຈັງຫວັດອຸດອນປະເທດໄທ, ເສັ້ນທາງຈັງຫວັດໜອງຄາຍຫາຈັງຫວັດອຸດອນ, ຕຳຫຼວດໜອງສອງຫ້ອງຈັບຄວາມໄວ, ຖ້າຂັບເກີນກຳນົດ 120 ກິໂລແມັດຕໍ່ຊົ່ວໂມງ. ແຕ່ກ່ອນແມ່ນຂ້ອຍຖືກປັບໃໝຕະຫຼອດ, ເຄີຍເສຍ 500 ບາດຕໍ່ຄັ້ງ, ແຕ່ດຽວນີ້ເພິ່ນອອກກົດມາໃໝ່, ຖ້າຂັບຂີ່ເກີນ 90 ກິໂລແມັດຕໍ່ຊົ່ວໂມງ ແມ່ນຖືກປັບໃໝ 500 ບາດ, ເກີນ 100 ກິໂລແມັດຕໍ່ຊົ່ວໂມງ ເພິ່ນປັບໃໝ 2000 ບາດ ແລະ ຖ້າຂັບຂີ່ເກີນ 120 ກິໂລແມັດຕໍ່ຊົ່ວໂມງຂຶ້ນໄປ ຈະຖືກປັບໃໝ 4000 ບາດ. ເວລາ 17 ໂມງ 00 ນາທີ ຂອງວັນທີ 28 ມີນາ 2026 ແມ່ນຜູ້ກ່ຽວຖືກປັບໃໝ 2000 ບາດ ໃນຂໍ້ຫາຂັບລົດໄວເກີນກຳນົດ. ສະນັ້ນຈຶ່ງຝາກເຕືອນນັກຂັບຂີ່ລາວທັງຫຼາຍ, ຖ້າບໍ່ຢາກຖືກປັບໃໝໃຫ້ລະມັດລະວັງ, ສັງເກດປ້າຍກຳນົດຄວາມໄວ ແລະ ປະຕິບັດຕາມລະບຽບກົດໝາຍປະເທດເພິ່ນຢ່າງເຂັ້ມງວດ.